ສະບາຍດີ ທ່ານຜູ້ມີຈິດໃຈທີ່ເຕັມປ່ຽມໄປດ້ວຍທຳທັງຫຼາຍ. ພະເພິ່ນສອນໄວ້ວ່າ ການຮູ້ໃຈຕົນເອງຄືຈຸດເລີ່ມຕົ້ນຂອງປັນຍາທີ່ແທ້ຈິງ, ເພາະເມື່ອເຮົາເຂົ້າໃຈຄວາມຄິດ ແລະ ອາລົມຂອງຕົນເອງແລ້ວ, ເຮົາຈະບໍ່ຫຼົງໄປຕາມກະແສຂອງໂລກໄດ້ງ່າຍໆ ແລະ ສິ່ງທີ່ໄດ້ກ່າວມານັ້ນ ສາມາດຂະຫຍາຍຄວາມໝາຍເພື່ອເຕືອນສະຕິໄດ້ດັ່ງນີ້ ຄື ສະຕິ ແລະ ການລະນຶກໄດ້ ເປັນຄືກັບເຂັມທິດທີ່ຄອຍບອກວ່າຕອນນີ້ເຮົາຢູ່ໃສ. ຖ້າຂາດສະຕິ, ເຮົາກໍຄືກັບເຮືອທີ່ລອຍໄປຕາມຍະຖາກຳ, ແຕ່ຖ້າມີສະຕິ, ເຮົາຈະເປັນຄົນກຳຫາງເສືອຊີວິດຂອງຕົນເອງ. ສະນັ້ນ, ເຮົາຄວນປະຕິບັດຕົນຄື ການເດີນຕາມທາງທີ່ຖືກຕ້ອງ ແລະ ຖືກທຳ, ເພາະຄວາມສຸກທີ່ຍືນຍົງບໍ່ໄດ້ມາຈາກການມີຊັບສິນຫຼາຍສະເໝີໄປ, ແຕ່ມາຈາກການທີ່ເຮົາຮູ້ວ່າເຮົາໄດ້ເຮັດໃນສິ່ງທີ່ຖືກຕ້ອງ ແລະ ບໍ່ໄດ້ບຽດບຽນໃຜຫຼືບໍ່, ແລະ ທ່ານເທົ່ານັ້ນຈະເຂົ້າໃຈ. ດັ່ງນັ້ນແລ້ວ, ສິ່ງທັງຫຼາຍທີ່ມາກະທົບຕ່າງໆນານາ, ຢ່າໄປແຄ. ທ່ານທັງຫຼາຍຈົ່ງທ່ອງໃຫ້ຂຶ້ນໃຈສະເໝີວ່າ ໂລກນີ້ເຕັມໄປດ້ວຍຄຳເວົ້າ, ສາຍຕາ ແລະ ເຫດການທີ່ເຮົາຄວບຄຸມບໍ່ໄດ້. ຖ້າເຮົາເອົາໃຈໄປຜູກກັບທຸກຢ່າງທີ່ມາກະທົບ, ໃຈເຮົາກໍຈະມີແຕ່ຄວາມຮ້ອນຮົນ, ເວົ້າອີກຢ່າງກໍຄືເປັນທຸກ. ການປ່ອຍວາງ ແລະ ບໍ່ແຄໃນສິ່ງທີ່ບໍ່ມີປະໂຫຍດ ຈະເຮັດໃຫ້ເຮົາເດີນໄປຂ້າງໜ້າໄດ້ຢ່າງເບົາຕົວ ແລະ ສະບາຍໃຈ. ຂ້າພະເຈົ້າມີຂໍ້ຄິດດີໆມານຳສະເໜີທີ່ວ່າ ຮູ້ໃຈເຂົາບໍ່ສູ້ຮູ້ໃຈເຮົາ, ຄື ຢ່າເສຍເວລາໄປຈັບຜິດ ຫຼື ຄົ້ນຫາຄວາມຄິດຂອງຄົນອື່ນ, ແຕ່ໃຫ້ໝັ່ນກວດເບິ່ງໃຈຕົນເອງໃຫ້ຮູ້ເທົ່າທັນທຸກອາລົມ, ປະຕິບັດຕົນໃຫ້ມີສະຕິເປັນເຂັມທິດ, ມີທຳມະເປັນທາງຍ່າງ ຄື ໃຫ້ຄວາມລະນຶກໄດ້ ຫຼື ສະຕິ ຄອຍກຳກັບທຸກການກະທຳຂອງຕົນ ເພື່ອໃຫ້ຊີວິດເດີນໄປໃນທາງທີ່ຖືກຕ້ອງ, ຄືບໍ່ເດືອດຮ້ອນຕົນເອງ ແລະ ຜູ້ອື່ນ. ເອົາແບບທີ່ວ່າ ເຖິງໂລກຈະກະທົບ, ໃຈເຮົາກໍບໍ່ກະເທືອນ, ເພາະສິ່ງພາຍນອກຈະດີຫຼືຮ້າຍ, ໃຫ້ຖືເປັນພຽງເລື່ອງຊົ່ວຄາວ, ຢ່າເອົາໃຈໄປແຄ ແລະ ໄປຜູກກັບສິ່ງທີ່ບັ່ນທອນຈິດໃຈ ຄື ໃຫ້ເຮົາຮັກສາຄວາມສະຫງົບພາຍໃນໄວ້ໃຫ້ດີທີ່ສຸດກໍພໍແລ້ວ, ເພາະໃນໂລກທີ່ວຸ່ນວາຍ ແລະ ເຕັມໄປດ້ວຍສຽງວິພາກວິຈານຕ່າງໆນານາ, ຫຼາຍຄົນມັກໃຊ້ເວລາທັງຊີວິດເພື່ອເອົາໃຈຄົນອື່ນ ຫຼື ພະຍາຍາມເຂົ້າໃຈຄວາມຕ້ອງການຂອງໂລກພາຍນອກ, ຈົນລືມຫັນກັບມາເບິ່ງໃຈຂອງຕົນເອງ. ແຕ່ໃນຄວາມເປັນຈິງແລ້ວ, ການຮູ້ໃຈຄົນອື່ນໝື່ນຄົນ ກໍບໍ່ສູ້ຮູ້ໃຈຕົນເອງພຽງຄັ້ງດຽວບໍ່ໄດ້. ຂໍ້ທີ 1 ສະຕິຄືຜູ້ເຝົ້າຍາມປະຕູໃຈ. ການມີສະຕິຄືການຮູ້ເທົ່າທັນອາລົມທີ່ມາກະທົບ. ເມື່ອມີຄຳເວົ້າທີ່ບໍ່ດີ ຫຼື ເກີດເຫດການທີ່ບໍ່ໄດ້ດັ່ງໃຈມາກະທົບ, ຖ້າເຮົາມີສະຕິ, ເຮົາຈະເຫັນວ່າມັນເປັນພຽງແຂກທີ່ຜ່ານມາແວະແລ້ວກໍຜ່ານໄປ. ການລະນຶກໄດ້ຢູ່ສະເໝີວ່າເຮົາກຳລັງເຮັດຫຍັງ ແລະ ເຮັດເພື່ອຫຍັງ, ນັ້ນຈະຊ່ວຍໃຫ້ເຮົາບໍ່ຫຼົງທາງໄປກັບກິເລດ ຫຼື ຄວາມໂກດແຄ້ນ. ຂໍ້ທີ 2 ເດີນຕາມທາງທຳ ຄື ທາງທີ່ທ່ຽງ, ທາງທີ່ຖືກຕ້ອງບໍ່ລຳອຽງ. ການເດີນຕາມທາງທີ່ຖືກຕ້ອງ ແລະ ຖືກທຳ ບໍ່ໄດ້ແປວ່າຕ້ອງເປັນຄົນທີ່ສົມບູນແບບ, ແຕ່ແປວ່າເປັນຄົນທີ່ມີຫິລິໂອດຕັບປະ ຄືຄວາມລະອາຍ ແລະ ເກງກົວຕໍ່ບາບ. ເມື່ອເຮົາເຮັດໃນສິ່ງທີ່ຖືກຕ້ອງ, ໃຈເຮົາຈະມີຄວາມອີ່ມເອີບ ແລະ ເຂັ້ມແຂງຈາກພາຍໃນ, ໂດຍບໍ່ຕ້ອງລໍຖ້າຄຳຍ້ອງຍໍຈາກໃຜ. ແລະ ຂໍ້ທີ 3 ຄື ສິລະປະແຫ່ງການບໍ່ແຄ. ການບໍ່ແຄໃນທີ່ນີ້ບໍ່ແມ່ນການເມີນເສີຍຕໍ່ໜ້າທີ່ຮັບຜິດຊອບ, ແຕ່ແມ່ນການວາງເສີຍຕໍ່ສິ່ງທີ່ບໍ່ມີປະໂຫຍດຕໍ່ຈິດວິນຍານ, ເຊັ່ນ ຄຳນິນທາ, ຄວາມອິດສາ. ຊຶ່ງບາງເທື່ອໃນການເຮັດວຽກຕ່າງໆ, ໝູ່ກໍກັກເຮົາໄວ້ກັບທີ່, ແບບວ່າບໍ່ເອີ້ນ, ບໍ່ໃຊ້ວຽກຕ່າງໆນານາສາລະພັດສາລະພື, ແລ້ວແຕ່ໝູ່ຜູ້ມີອຳນາດຈະສັນເຮັດໄດ້. ສິ່ງເຫຼົ່ານີ້ບໍ່ເວົ້າຫຼາຍ, ແຕ່ກໍມີຈິງ ແລະ ກໍມີໃນສັງຄົມເຮົາຈິງ. ປະມານນີ້ແຫຼະເນາະ, ເວົ້າຫຼາຍກໍເຈັບຄໍ ເພິ່ນວ່າ. ສິ່ງເຫຼົ່ານັ້ນລ້ວນແລ້ວແຕ່ເປັນສິ່ງພາຍນອກທີ່ມາບັ່ນທອນກຳລັງໃຈ, ແລ້ວຖ້າເຮົາບໍ່ເກັບມາກອດມັນໄວ້, ມັນກໍເຮັດອັນຕະລາຍເຮົາບໍ່ໄດ້. ສະຫຼຸບກໍຄື, ເມື່ອໃດທີ່ເຮົາຮູ້ໃຈຕົນເອງຢ່າງຖ່ອງແທ້, ເຮົາກໍຈະພົບວ່າຄວາມສຸກບໍ່ໄດ້ຢູ່ໄກ, ແຕ່ມັນຢູ່ທີ່ການຮູ້, ຕື່ນ ແລະ ປ່ອຍວາງໃນທຸກຍ່າງກ້າວຂອງຊີວິດ. ຈະເລີນພອນ ແລະ ສາທຸ, ສາທຸ, ສາ.